ທາງພໍ່ກາເພິ່ນກໍຕຳບັກຫຸ່ງ ຖ້າ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບກັບຂ້ອຍຄືເກົ່ານະ ບ່າວພູມາບ້ານນາ. ມື້ນີ້ຂ້ອຍກະຊິລົງໄປຫາໄລ່ມອງ ເອົາປາມາປີ້ງກິນກັບຕຳບັກຫຸ່ງ ກິນຕອນທ່ຽງນີ້ນະ ມີໝີ່ໄປເລີຍກິນລະ. ລົງໄປໄລ່ປາມາ ກະໄປເບິ່ງນຳດຽວເນາະ ວ່າມັນໄດ້ຫຼືບໍ່ກະ. ລົງມາໄລ່ກັບບ່າວກາສອງຄົນຄືເກົ່າ ມື້ນີ້ກະ ແຕ່ວ່າເຮັດຄອນເທັນໃໝ່ ກະໄປເບິ່ງນຳດຽວວ່າ ເຮັດແບບເລີ ເຮັດແບບເລີນະ. ຫຼັງຈາກທີ່ໄລ່ປາແລ້ວນະ ປາໂທ້ ມັນຢູ່ຮົກພຸ້ນເນາະ. ໂອ້ ມັນຢູ່ກະ ໂອ້ ຕີເພດເລີຍບາດນີ້. ນີ້ ໄດ້ແລ້ວ ປານິນ ປານິນ ປານິນ. ໂອ້ໂຫ ເຈັບເດ້. ຂຶ້ນໄປໄວ້ກ່ອນບໍ່ໄດ້ ນ້ຳມັນປັກ. ໂອ້ໂຫ ນີ້ນະ ໝົດແມ່ປານິນເລີຍຖືນີ້ ໂຕໃຫຍ່ເຕີບ. ໄລ່ປາກໍໄດ້ສອງໂຕ. ຕຳບັກຫຸ່ງ ບາດນີ້ ຕຳບັກຫຸ່ງກິນກັບປີ້ງປານິນບາດນີ້. ເຮົາມາເອົາຜັກກິນກັບ ຜັກຄຳຫໍ່. ເອົາຜັກອີ່ຕູ່ນຳບາດນີ້ ນີ້ ຜັກຫົວຢອນອັນນີ້ນະ ຜັກຫົວຢອນ. ນີ້ຜັກອີ່ຕູ່. ເກັບຜັກຫົວຢອນແລ້ວກ່ອນ ຍັງເອົາຜັກຫົວຢອນນີ້ ເພາະວ່າຂ້ອຍມັກນະ. ແລ້ວກະມີໝາກບວບພ້ອມ ໜ່ວຍກຳລັງນ້ອຍໝາກບວບກະ. ຜັກນາງຕູ້ນີ້ກະຫັກເອົາເລີຍ ເອົາແບບກິນມື້ໜຶ່ງແລ້ວ ຄືຊິພໍລະບາດນີ້. ບາດນີ້ກະອອກໄປ. ນີ້ ຜັກກະໄດ້ລະ. ນີ້ກະເມືອຖຽງແລ້ວ ເພາະວ່າໝາກຫຸ່ງກະບໍ່ກ້າເອົາເມືອກ່ອນລະ. ປີ້ງປາກິນກັບຕຳໝາກຫຸ່ງ. ຫຼາຍໂພດ ໂຄດແພງ. ແພງຕະຫຼອດແລ້ວມື້ນີ້ກໍມາ ແລ້ວຢູ່ເນາະ ພໍແພດແຕ່ ມັນກໍໃສ່ຈະລໍໂຄກິນກັບຕຳໝາກຫຸ່ງອີກ. ມື້ນີ້ກໍແລ້ວລະ ໃສ່ຈິລໍ ແລ້ວກໍໝາກຫຸ່ງທີ່ບໍ່ກາຂູດແລ້ວນະນີ້ນະ ນີ້ກໍເອົາໄປຕຳ ຂ້ອຍກະລົງໄປໂຄຈິລໍກັບປີ້ງປາ. ປີ້ງປາໂຄຈິລໍພ້ອມດຽວ ມາຄືໂຄຈິລໍ. ຄືອີ່ໝີ່ເຂ່ງ ປີ້ງປານິນສອງໂຕ ກິນກັບຕຳບັກຫຸ່ງນີ້ນະ. ໂຄຈິລໍກະສຸກລະ ຍັງແຕ່ປີ້ງປາ. ນີ້ນະ ປົງກ່ອນ ໂຄຈິລໍສຸກລະ. ຕຳແລ້ວລະບໍ່? ຍັງເລີຍ ເນື້ອທາ ເຄີຍຈະສຸກແລ້ວ ຍັງໜ້ອຍໜຶ່ງ. ສຸກແລ້ວ ປີ້ງປາກະ ນີ້ຂຶ້ນໄປຕຳຫຸ່ງ. ທາງພໍ່ກາເພິ່ນກໍຕຳຫຸ່ງ ຖ້າ ຂອງກັບເຮົາກໍມີຜັກ ແລ້ວກໍໂຄຈິລໍກັບປີ້ງປາ ມະເຂືອນຳ. ມາພີ່ນ້ອງ ກິນເຂົ້ານຳດຽວ ກິນເຂົ້າທ່ຽງ. ຫຼັງຈາກທີ່ຂ້ອຍກິນເຂົ້າກິນນ້ຳເຫຼືອແລ້ວ ແລ້ວກະຂ້ອຍກະໄດ້ໄປຫາເຫັດແຫ້ວອີກນຳບາດນີ້. ອັນນີ້ຂ້ອຍກະຊິຂໍຈົບຄລິບໄວ້ສ່ຳນີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈ. ຄລິບໜ້າພໍ້ກັນໃໝ່. ເບິ່ງແລ້ວກໍຢ່າລືມກົດໄລ ກົດຕິດຕາມໃຫ້ຂ້ອຍແດ່ເດີ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປ.